ເບິ່ງບັນຍາກາດຂອງການຊ້ອມໃຫຍ່ປະສານທຸກຂະບວນການຂອງກ້ອນກຳລັງເດີນສວນສະໜາມຄັ້ງທີ 2 ເພື່ອກະກຽມຄວາມພ້ອມໃນການສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ. ທ່ານຜູ້ຊົມ, ທີ່ທ່ານເຫັນທາງຫຼັງນີ້ກໍແມ່ນການຝຶກຊ້ອມໃຫຍ່ປະສານສົມທົບທຸກພາກສ່ວນ ເພື່ອກະກຽມຄວາມພ້ອມໃນການຈະສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ ທີ່ໃກ້ຈະມາເຖິງນີ້. ເປັນໜຶ່ງບັນຍາກາດທີ່ມີຄວາມຄຶກຄື້ນ, ເຂັ້ມແຂງ ແລະ ກະມີຄວາມກຽມພ້ອມທຸກດ້ານ ຢູ່ທີ່ເດີ່ນພະທາດຫຼວງ ຫຼືວ່າສະໜາມຫຼວງນັ້ນເອງ ແລະ ຈະພາທ່ານຜູ້ຊົມນັ້ນໄປຊົມບັນຍາກາດຄັ້ງນີ້ພ້ອມກັນ. ພິທີຊ້ອມໃຫຍ່ຄັ້ງທີ 2 ປະສານທຸກຂະບວນການເດີນສວນສະໜາມ ເພື່ອກະກຽມຄວາມພ້ອມຮອບດ້ານ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ຈັດຂຶ້ນໃນຕອນເຊົ້າວັນທີ 21 ພະຈິກ 2025 ນີ້ ຢູ່ທີ່ເດີ່ນສະໜາມຫຼວງນະຄອນຫຼວງວຽງຈັນ. ການຊ້ອມໃຫຍ່ເດີນຂະບວນສວນສະໜາມດັ່ງກ່າວນີ້ ປະກອບມີກ້ອນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບທັງໝົດ 25 ກ້ອນກຳລັງ. ໃນນີ້ກ້ອນກຳລັງປ້ອງກັນຊາດມີ 19 ກ້ອນກຳລັງ, ກຳລັງປ້ອງກັນຄວາມສະຫງົບມີຫົກກ້ອນກຳລັງ ແລະ ກ້ອນກຳລັງຈາກບັນດາກະຊວງ, ອົງການມວນຊົນບັນດາເຜົ່າ. ກ້ອນສວນສະໜາມຂອງກະຊວງສຶກສາທິການ ແລະ ກິລາຂອງພວກເຮົາເນາະ, ເຊິ່ງເປັນຕາງໜ້າໃຫ້ຂະແໜງສຶກສາ, ວິທະຍາສາດ ແລະ ກິລາ ເຂົ້າຮ່ວມໃນການສວນສະໜາມສະເຫຼີມສະຫຼອງວັນຊາດທີ 2 ທັນວາໃນຄັ້ງນີ້. ພວກເຮົາລ້ວນແລ້ວເປັນຕາງໜ້າໃນຄູອາຈານໃນພາກສ່ວນສຶກສາ ກໍມີຄວາມພາກພູມໃຈຢ່າງຍິ່ງທີ່ໄດ້ປະກອບສ່ວນໃນຄັ້ງນີ້ຢ່າງສູງ. ນ້ຳໃຈວັນຊາດທີ 2 ທັນວາ ໝັ້ນຍືນ! ການຊ້ອມໃຫຍ່ເດີນສວນສະໜາມໃນຄັ້ງນີ້ ເພື່ອສືບຕໍ່ກວດກາຄວາມພ້ອມຮອບດ້ານ ກໍຄືຄວາມເປັນລະບຽບຮຽບຮ້ອຍຂອງທຸກກ້ອນກຳລັງທີ່ຈະເດີນຂະບວນສວນສະໜາມໃນມື້ວັນຊາດທີ 2 ທັນວາ ໃຫ້ມີຄວາມພ້ອມຮອບດ້ານ ເພື່ອເຮັດໃຫ້ງານສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ ທີ່ຈະມາເຖິງໃນມໍ່ໆນີ້ ເພື່ອໃຫ້ດຳເນີນໄປດ້ວຍດີ, ສະຫງ່າງາມ, ເປັນລະບຽບຮຽບຮ້ອຍ ແລະ ສຳເລັດຜົນຕາມຄາດໝາຍທີ່ວາງໄວ້, ທັງເປັນການເອກອ້າງຜົນງານອັນໃຫຍ່ຫຼວງໃນການສ້າງສາ ແລະ ພັດທະນາປະເທດຊາດໃນໄລຍະ 50 ປີຜ່ານມາ, ໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ. ຄວາມສາມັກຄີປອງດອງເປັນຈິດໜຶ່ງໃຈດຽວຂອງປວງຊົນລາວທັງຊາດ, ເພື່ອເຮັດໃຫ້ແຂກທັງພາຍໃນ ແລະ ຕ່າງປະເທດໄດ້ຮັບຮູ້ຢ່າງທົ່ວເຖິງ ແລະ ເປັນງານສຳຄັນຂອງຊາດຢ່າງສົມກຽດ. ການຊ້ອມໃຫຍ່ເດີນສວນສະໜາມເພື່ອສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ ຍັງຈະໄດ້ສືບຕໍ່ຝຶກຊ້ອມໃຫຍ່ຄັ້ງສຸດທ້າຍ ຄືກັບຊ້ອມຈິງຕື່ມອີກໃນວັນທີ 29 ພະຈິກ 2025 ນີ້. ສາຍວິທະຍາຖ່າຍພາບ ແສງຈັນ ລາຍງານຈາກສະໜາມຫຼວງ.